ຮູບອີ່ຫຍັງເນາະນີ້ເນາະ ຮູບຫຍັງນີ້ ຮູບດຳໆນີ້ ຮູບປັ້ນນີ້. ໂອ້ ເປັນອັນທີ່ລະລຶກເພິ່ນກໍໄດ້. ໂອ້ ທີ່ລະລຶກຂອງພະທາດສີໂຄດຕະບອງ ຖືວ່າຕ້ອງມີ ເດີ່ນວັດຂອງພະທາດສີໂຄດຕະບອງນີ້ຈະມີຕົ້ນຕານພີ່ນ້ອງ ຕົ້ນຕານເປັນຄູ່ນີ້. ຄືຜົມຂຶ້ນມາເຫັນຢູ່ເພິ່ນຂາຍທູບທາງຕໍ່ໜ້າ ແຕ່ວ່າບໍ່ໄດ້ຊື້. ໂດຍ. ຄິດວ່າຈະເຂົ້າມາຖ່າຍຫຼິ້ນໆ ແຕ່ວ່າບໍ່ໄດ້ຊື້ທູບເຂົ້າມາບູຊາ ຄິດວ່າຊິບໍ່ໄດ້ຂຶ້ນມາບູຊາ. ເອົານຳນ້ອງກໍໄດ້. ໂດຍ ໂດຍ. ຄືວ່າເສັ້ນທາງເສັ້ນນີ້ນີ້ເພິ່ນເຮັດຢູ່ໃນປີໃດ ຫຼື ເດືອນໃດພີ່ນ້ອງ? ຖ້າທ່ານໃດຮູ້ບອກແດ່ເດີ. ນີ້ເຂົາເຈົ້າອອກກຳລັງກາຍຍາມແລງໆ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ກໍຖືວ່າຜ່ານມາເນາະ ເຮົາຈະເກັບພາບບັນຍາກາດຢູ່ເຂດບ້ານນອກບ້ານນາ ແຕ່ບັດນີ້ເຮົາຈະມາເກັບພາບບັນຍາກາດຢູ່ເຂດແຄມແມ່ນ້ຳຂອງເນາະ ເມືອງທ່າແຂກ. ດຽວເຮົາຈະພາທ່ານຜູ້ຊົມໄປເບິ່ງວ່າເສັ້ນທາງເສັ້ນນີ້ຈະໄປຮອດໃສ. ຖືວ່າເສັ້ນທາງເສັ້ນແຄມຂອງນີ້ນີ້ຈະເລາະໄປຕາມແຄມນ້ຳຂອງນີ້ຊິຮອດຈຸດໃດຈຶ່ງວ່າສຸດເນາະ ທາງເສັ້ນນີ້. ຖືວ່າເຮົາເອົາຕັ້ງແຕ່ຫຼັກໄຟຂ້າມນ້ຳຂອງເນາະ ນີ້ຫຼັກສູງໆນີ້ ດຽວວ່າຈະໄປນຳທາງນີ້ເບິ່ງ. ໄດ້ຍິນເຂົາເຈົ້າວ່າຮອດພະທາດເມືອງເກົ່າເນາະ ຮອດພະທາດເມືອງເກົ່າ. ດຽວເຮົາຈະໄປເບິ່ງວ່າຮອດແທ້ບໍ່. ຕອນນີ້ຍາມແລງໆ ບັນດາຜູ້ແຊຜູ້ສາວເພິ່ນກໍກຳລັງຈະຖີບລົດອອກກຳລັງກາຍ. ບັນຍາກາດຍາມແລງພີ່ນ້ອງ. ໂອ້ ນີ້ເຂົາເຈົ້າອອກກຳລັງກາຍຍາມແລງໆ. ຖືວ່າເສັ້ນທາງເສັ້ນນີ້ນີ້ເລາະແຄມຂອງ ແຕ່ກ່ອນຄືວ່າບໍ່ມີພີ່ນ້ອງ ແຕ່ວ່າຕອນຊ່ວງປັດຈຸບັນນີ້ ໄດ້ຍິນເພິ່ນວ່າເສັ້ນທາງເສັ້ນນີ້ຮອດພະທາດເມືອງເກົ່າແທ້ບໍ່ເນາະ. ເຮົາຈະພາທ່ານຜູ້ຊົມໄປເບິ່ງນຳກັນວ່າມັນຮອດແທ້ບໍ່. ຮອດແລ້ວ ວັດໂພທິຍາລາມ ວັດຈອມແຈ້ງພີ່ນ້ອງ. ອັນນີ້ເປັນວັດຈອມແຈ້ງ. ຄືວ່າເສັ້ນນີ້ນີ້ ໂອ້ ຄົນອອກກຳລັງກາຍເນາະ ຍາມແລງໆນີ້ ທັງແລ່ນແລ້ວກໍທັງຖີບລົດ. ອັນນີ້ເປັນບັນຍາກາດຍາມແລງ. ດຽວເຮົາຈະພາໄປເບິ່ງຈົນສຸດເສັ້ນທາງນີ້ພຸ້ນແຫຼະ ວ່າຈະຮອດໃສ. ອັນນັ້ນກໍເປັນຝັ່ງໄທ. ເມືອງນະຄອນພະນົມ. ເຮົາກໍບໍ່ຮູ້ວ່າເພິ່ນມາສ້າງເສັ້ນທາງເສັ້ນນີ້ຕັ້ງແຕ່ປີໃດເນາະ ກໍຫາກໍມາເຫັນວ່າເສັ້ນທາງເສັ້ນນີ້ນີ້ເພິ່ນເຮັດຢູ່ໃນປີໃດ ຫຼື ເດືອນໃດພີ່ນ້ອງ. ຖ້າທ່ານໃດຮູ້ບອກແດ່ເດີ ເພາະວ່າຜູ້ຂ້າກໍບໍ່ເຄີຍໄດ້ມາເສັ້ນນີ້ຈັກເທື່ອເນາະ ແຕ່ເຫັນຄລິບໜຶ່ງ ທີ່ວ່າເພິ່ນລົງເຟສມາວ່າມີເສັ້ນທາງເລາະແຄມຂອງ ໄປຮອດພະທາດເມືອງເກົ່າ ແຕ່ວ່າເຮົາກໍຍັງບໍ່ເຄີຍມາຈັກເທື່ອ ກໍຫາກໍມາເທື່ອດຽວນີ້. ໂອ້ ມາເທື່ອດຽວນີ້ກໍຖືວ່າຕິດໃຈເລີຍ ຄວາມງາມ ງາມຫຼາຍພີ່ນ້ອງ. ອັນນີ້ເປັນນ້ຳຫຍັງ? ສົງໄສຊິເປັນນ້ຳ ອັນນ່າ ຫ້ວຍຂົວຊີມັງຫັ້ນບໍ່ນີ້ ຊິວ່າຕົກລົງມາໃສ່ຂອງ. ໂອ້ ຄ່ອຍເຫັນແລ້ວພີ່ນ້ອງເອີຍ ພະທາດ ອັນນັ້ນ ເມືອງເກົ່າ ພະທາດສີໂຄດຕະບອງ ແມ່ນແທ້ ຖືວ່າຮອດແທ້ເນາະ ມີເສັ້ນນີ້ຖືວ່າຮອດແທ້. ໂອ້ ຖືວ່າຍອມຮັບຫຼາຍທີ່ວ່າເຂົາເຈົ້າມາອອກກຳລັງກາຍເສັ້ນນີ້ຫຼາຍ ທັງຖີບລົດ ທັງແລ່ນ. ຮອດແລ້ວ ພະທາດສີໂຄດຕະບອງ. ໄປ ເຮົາຈະເຂົ້າໄປໃນເດີ່ນພະທາດເລີຍ. ແລ້ວເຮົາຈະອອກໄປທາງພຸ້ນລະ ທາງໜ້າວັດເນາະ. ອັນນີ້ຊິເປັນເສັ້ນທາງຫຼັງວັດ ເລາະແຄມຂອງມາ. ດຽວເຮົາຈະມາເບິ່ງວ່າເຂົາເຈົ້າອອກກຳລັງກາຍຫຼາຍແທ້ບໍ່ນີ້. ປໍໂຕ ເຕະບານກໍມີ ຖືວ່າໄດ້ເປັນບັນຍາກາດຍາມແລງໆ ຄັກຫຼາຍ. ເຈົ້າມາຫຼິ້ນກິລາ ເຕະກະຕໍ້ ເຕະບານ. ຕີບານ. ອັນນີ້ກໍເປັນພະທາດສີໂຄດຕະບອງ. ນີ້ ພະທາດສີໂຄດຕະບອງ. ໄປ ກໍຖືວ່າຕອນນີ້ເຮົາມາຮອດປະຕູທາງເຂົ້າພະທາດເນາະ. ດຽວເຮົາຈະເຂົ້າໄປເບິ່ງວ່າພະທາດເພິ່ນຈະ ເດີ່ນພະທາດເນາະ ເພິ່ນຈະປັບປຸງງາມສ່ຳໃດ. ຕັ້ງແຕ່ດົນບໍ່ໄດ້ມາ ບໍ່ໄດ້ມາເບິ່ງເນາະ ການປັບປຸງຕົກແຕ່ງຂອງເດີ່ນພະທາດ ເດີ່ນພະທາດສີໂຄດຕະບອງ. ໂອ້ ຖືວ່າເພິ່ນເຮັດຕົກແຕ່ງງາມຫຼາຍພີ່ນ້ອງ. ມີອັນນ່າ ຮູບປັ້ນພະຍານາກ ຕິດດອກໄຟສີໃສ່ບໍ່ ຫຼືຈັ່ງໃດນີ້? ຖືວ່າຍາມບຸນນີ້ເພິ່ນຈະເອົາດອກໄຟສີໃສ່ເດ້ນີ້ ເປັນຮູບຊົງຂອງພະຍານາກເນາະ. ນີ້ ສັນຍະລັກຂອງເດີ່ນວັດຂອງພະທາດສີໂຄດຕະບອງນີ້ ຈະມີຕົ້ນຕານພີ່ນ້ອງ ຕົ້ນຕານເປັນຄູ່ນີ້ ຖືວ່າຕັ້ງຢູ່ສະຫງ່າງາມ. ໂອ້ ງາມຫຼາຍ ພຸ້ນນະ. ປ້າ ໂຕເຕັນບັກໃຫຍ່ໆ ອັນນະ ຖືວ່າບ່ອນອັນຫຍັງ ຖືວ່າພະທາດເພິ່ນກະໄດ້ປັບປຸງເຮັດໃຫ້ງາມຂຶ້ນກວ່າເກົ່າ. ມີອອກຕົນຍາດໂຍມມາຂໍພອນເນາະ ມາໄຫວ້ພະທາດ ແຕ່ລະມື້ແຕ່ລະເວັນ ຖືວ່າບໍ່ຂາດສາຍ. ນີ້ ຖືວ່າງາມຫຼາຍພີ່ນ້ອງ. ນີ້ຊິເປັນໜອງ ໜອງສາລາເຄິ່ງກາງນີ້. ອໍ ຕົ້ນຈອກບໍ່ ແມ່ນຫຍັງ? ວ່າບໍລິເວນໃນພະທາດນີ້ ເພິ່ນຈະຕົກແຕ່ງງາມ ເປັນເດີ່ນຫຍ້າ ນີ້ ຂຽວຍາມແລງໆ ພີ່ນ້ອງເອີຍ. ອັນນີ້ເປັນຕົ້ນຫຍັງນີ້? ບໍ່ຮູ້ວ່າຕົ້ນຫຍັງ ບໍ່ມີໝາກ. ຕົ້ນປາມບໍ? ໝາກປາມບໍ? ໝາກຕາວບໍ? ໂອ້ ເພິ່ນຈະຕິດ ເພິ່ນຈະເອົາດອກໄຟ ນີ້ ເພິ່ນຈະເອົາດອກໄຟສີມາຫ້ອຍລຽງກັນ ແຕ່ວ່າເພິ່ນຊິເປັນເຮັດຮູບຫຍັງກໍບໍ່ຮູ້ເນາະ. ຖືວ່າອັນນີ້ຊິເປັນບັນຍາກາດ ພາບງາມໆ ຕອນປີ 2025 ນີ້ເດີພີ່ນ້ອງ. ແຕ່ວ່າອີກຕໍ່ໄປ 10 ປີທາງໜ້ານີ້ ບໍ່ຮູ້ວ່າເພິ່ນຊິຕົກແຕ່ງ ປ່ຽນຮູບໂສມແບບໃໝ່. ແຕ່ວ່າຕອນນີ້ ຖືວ່າແຕ່ເຂດປີ 2008 ເນາະ ແຕ່ເຂດປີ 2008 ມານີ້ ຖືວ່າເພິ່ນຕົກແຕ່ງງາມ. ຕອນປີ 2008 ນີ້ ຜູ້ຂ້າກໍໄດ້ເຄີຍມາເທື່ອໜຶ່ງເນາະ ນີ້ ມາຫຼິ້ນມາຊົມພະທາດສີໂຄດຕະບອງ ກໍຖືວ່າຍັງບໍ່ທັນເຫັນເພິ່ນຕົກແຕ່ງງາມແບບນີ້. ແຕ່ວ່າປັດຈຸບັນນີ້ນີ້ແມ່ນ ໂອ້ ເພິ່ນແລ່ນສາຍນ້ຳ ແລ້ວຫົດຫຍ້າໃຫ້ມັນຂຽວ ບໍລິເວນໃນພະທາດອັນນີ້ ຖ້າເປັນເດີ່ນພຸ້ນອີກກໍບໍ່ໄດ້ຕົກແຕ່ງຫຍັງ. ດຽວຈັກໜ່ອຍເຮົາຈະອອກໄປທາງໜ້າເດີ່ນວັດເນາະ ເຮົາຈະອອກໄປເສັ້ນທາງທຸກພຸ້ນເລີຍ. ເສັ້ນທາງເສັ້ນນັ້ນກໍຈະເປັນເສັ້ນທາງໄປໜອງບົກເນາະ ເມືອງໜອງບົກ ໄປພຸ້ນລະ ໃຕ້ພຸ້ນລະ. ເສັ້ນທາງທາງນີ້ກໍແມ່ນເຂົ້າເມືອງທ່າແຂກເນາະ ແຕ່ວ່າຈາກເມືອງທ່າແຂກມາຫາພະທາດສີໂຄດນີ້ກໍປະມານ 3-4 ກວ່າກິໂລແມັດເນາະ. ນີ້ ອັນນີ້ກໍເປັນ ປໍໂຕ ເປັນເຕັນໂຄງເຫຼັກ ໃສ່ຜ້າເຕັນ ບັກໃຫຍ່ເລີຍ. ນີ້ ອັນນັ້ນກໍເປັນຮູບອີ່ຫຍັງ ບໍ່ຮູ້ຮູບຫຍັງດຳໆ ເພິ່ນເອົາຕິດໄວ້ຢູ່ຫັ້ນ. ໂອ້ ຢູ່ຕູ້ແກ້ວ. ດຽວເຂົ້າໄປກາບເພິ່ນກ່ອນ ກາບພະທາດສີໂຄດເນາະ. ຖືວ່າບໍ່ໄດ້ມີດອກໄມ້ທູບທຽນອີ່ຫຍັງ ຖືມາກາບມືເປົ່າ. ໂອ້ ແມ່ນຮູບອີ່ຫຍັງ ຮູບອີ່ຫຍັງເນາະນີ້ເນາະ ຮູບຫຍັງນີ້ ຮູບດຳໆນີ້ ຮູບປັ້ນນີ້. ໂອ້ ເປັນອັນທີ່ລະລຶກເພິ່ນໄວ້. ໂອ້ ທີ່ລະລຶກຂອງພະທາດສີໂຄດຕະບອງ ຖືວ່າຕ້ອງມີຮູບປັ້ນອັນນີ້ ແຕ່ຍັງບໍ່ຮູ້ວ່າເປັນຮູບປັ້ນຫຍັງ. ໂດຍ ກາບເພິ່ນກ່ອນ. ອ້າຍເອົາທູບບໍ່? ຫື? ທູບເອົາບໍ່? ເອົາ ເອົາ ເອົາ. ບໍ່ມີທູບເລີຍຂຶ້ນມາ. ໂດຍ ບໍ່ມາເລີຍ ອັນພໍດີຄືຊິແມ່ນເພິ່ນປັບໄປແລ້ວ. ໂອ້ ຄືຜົມຂຶ້ນມາເຫັນຢູ່ເພິ່ນຂາຍທູບທາງຕໍ່ໜ້າ ແຕ່ວ່າບໍ່ໄດ້ຊື້. ໂດຍ ຄິດວ່າຈະເຂົ້າມາຖ່າຍຫຼິ້ນໆ ແຕ່ວ່າບໍ່ໄດ້ຊື້ທູບເຂົ້າມາບູຊາ ຄິດວ່າຊິບໍ່ໄດ້ຂຶ້ນມາບູຊາ. ດຽວເອົານຳນ້ອງກໍໄດ້. ໂດຍ ໂດຍ ຖືວ່າເພິ່ນກໍຂຶ້ນມາກາບມາໄຫວ້ພະທາດສີໂຄດຕະບອງ ພີ່ນ້ອງ ເປັນພະທາດທີ່ຄູ່ບ້ານຄູ່ເມືອງຂອງຊາວເມືອງທ່າແຂກ ແຂວງຄຳມ່ວນ. ນີ້ ມາແຕ່ທາງໃດ? ມາແຕ່ເມືອງມະຫາໄຊ. ອໍ ໂດຍ ຕິດຕາມເດີ ທາງຊ່ອງຄຳໝັ້ນວິຖີລາວເດີ. ວ່າ ເຈົ້າຢູ່ທ່າແຂກນີ້ບໍ່? ໂດຍ ໂອ້ ທ່າແຂກ. ບ້ານຫຍັງ? ຢູ່ນາໂບ. ໂອ້ ບ້ານນາໂບ. ໂດຍ ແຖວແຄມຂອງ. ໂດຍ ໂດຍ. ໂອ້ ມາໄຫວ້ທຸກມື້ບໍ່? ບໍ່ ອ້າຍ ບໍ່ຄ່ອຍໄດ້ມາ. ເອີ ສ່ວນຫຼາຍແລ້ວວັນສິນ. ໂອ້ ວັນສິນລະມາ. ໂດຍ ມື້ນີ້ແມ່ນບໍ່ ວັນສິນບໍ່ມື້ນີ້? ບໍ່ ບໍ່ແມ່ນ. ແມ່ນເນາະ. ໂດຍ ມີໂອກາດເຄີຍໄດ້ມາ. ໂອ້ ເປັນຫຍັງໃຫ້ກັບໃຜ. ຖືວ່າປັບປຸງຫຼາຍແລ້ວ ເພາະຕອນຊ່ວງຂ້ອຍມາປີ 2008 ຖືວ່າຍັງບໍ່ທັນໄດ້ເປັນແບບນີ້ ຍັງບໍ່ງາມ. ຂ້ອຍກະໂລຫາກະປູປີນີ້. ໂດຍ ຕອນຊ່ວງນັ້ນ ໂອ້ ຍັງບໍ່ທັນຕົກແຕ່ງງາມປານນີ້. ອາຍອັນນັ້ນກ່ອນ. ໂດຍ ໂດຍ ຂອບໃຈ ຂອບໃຈ. ໂດຍ. ນີ້ຈັກໂມງແລ້ວກໍ? 6 ໂມງປາຍ. ໄຕ້ໝົດສອງບໍ່ນີ້? ໂດຍ. ດຽວຍັງບໍ່ທັນໄດ້ເຄີຍອັນນັ້ນຈັກເທື່ອ. ຄືວ່າໄປກາບໄປໄຫວ້ຢູ່ ແຕ່ຍັງບໍ່ເຂົ້າໃຈວ່າມາກາບໄຫວ້ພະທາດສີໂຄດຕະບອງນີ້ແມ່ນເຮັດແບບໃດແນ່. ໂດຍ. ປົກກະຕິນີ້ຄົນຫຼາຍເດ້ເນາະ ເຂົາເຈົ້າມາ. ໂດຍ ວັນສິນຈະຄົນຫຼາຍ. ໂດຍ. ປອດ ທຽນກໍຈົນລົ້ມໝົດລະ. ມາ ເອົາ ເຮົາຊິຖ່າຍໃຫ້ອ້າຍຊະ ຈະໄດ້ພາບນິ່ງ. ເອົາ ຈັ່ງໃດກໍໄດ້. ໂດຍ. ເອົາໄປເຫັນອັນນີ້ເລີຍ ນັ່ງ ທາດເນາະ. ໂດຍ. ເອົາໄກໂພດບໍ່? ມັນຈະໄດ້ຈອງ ຊິເອົາປັບເສດ. ໜຶ່ງ ສອງ. ອັນນີ້ໄດ້ຕີນທາດ ກໍບໍ່ໄດ້ຈອງ. ມີແຕ່ບັດນີ້ເອົາເຂດອັນນີ້ກໍໄດ້ ມາໃກ້ໆກໍໄດ້. ໜຶ່ງ ສອງ ເອົາຊູມໄປຈັກມົວເນາະ. ໄດ້ບໍ່? ໂດຍ ໄດ້ຢູ່. ດຽວແຕ່ໂຕຢູ່ໄກ ເອົາໃໝ່. ບໍ່ໄດ້ຈອມ. ເອົາອັນນີ້ກໍໄດ້ ພາບນີ້ກໍໄດ້. ໂດຍ. ໂດຍ. ຂອບໃຈ ຂອບໃຈ. ໂດຍ ໂດຍ. ໃຈຫຼາຍ. ໂອ້ ຖືວ່າມື້ນີ້ກໍໄດ້ມາເກັບພາບບັນຍາກາດ ພີ່ນ້ອງເອີຍ ງາມໆເນາະ ຢູ່ທີ່ວັດພະທາດສີໂຄດຕະບອງ ຖືວ່າເພິ່ນຕົກແຕ່ງງາມຫຼາຍ. ນີ້ ເຮົາກໍໄດ້ເຂົ້າມາກາບໄຫວ້ບູຊາເນາະ ພະທາດສີໂຄດຕະບອງ ເປັນປີ 2025 ຖືວ່າຕອນປີ 2008 ເຮົາກໍເຄີຍໄດ້ມາເທື່ອໜຶ່ງ ແຕ່ວ່າປີ 2025 ນີ້ກໍຖືວ່າເພິ່ນຕົກແຕ່ງງາມຫຼາຍ ງາມກວ່າເກົ່າຫຼາຍພີ່ນ້ອງ. ໄປ ບາດນີ້ເຮົາຈະໄປເບິ່ງບັນຍາກາດທາງພຸ້ນແຫຼະ ອອກໄປທາງໜ້າພຸ້ນແຫຼະ.